Nếu mà thu xếp được ấy thì là cứ đưa đi. Và cô sẽ ở bên đấy bệnh viện sẽ hỗ trợ hết mức với em bé đó. Và sẽ làm sao mà để cái giá thành nó ấy nhất. Đó, vì đây là bệnh viện của mình, cho nên là mình có thể là về đây. Nhưng mà khoảng chi phí vào khoảng tầm, gọi là cả tiền xe, cả tất tổng khoảng hết khoảng 20 triệu. Đấy là mình dự tính thế thôi, chứ còn sang đấy bác sĩ còn ໂຕນີ້ແມ່ນທາງໝໍເພິ່ນກໍຊິຊ່ອຍສຸດຄວາມສາມາດເນາະ ເພາະວ່າທາງພວກເຮົາເອງກໍໄດ້ປະສານງານກັບເພິ່ນມານັ້ນຄືກັນ. Hai bên này và bên mình hỗ trợ. ສົມມຸດວ່າເນາະ ທາງໂຮງໝໍ ແລ້ວກໍທາງພວກເຮົາເນາະ ຊ່ວຍເຫຼືອສຸດຄວາມສາມາດໂຕນີ້. ໂດຍ ໂດຍ ອັນຢາກຖາມຕື່ມເນາະ ອັນສົມມຸດວ່າ ຄືຊຸມເຮົາຊິຕາມໄປນີ້ ກໍລົດພວກເຮົານີ້ກໍໄປໄດ້ບໍ່? ໄດ້ ຄັນວ່າມີເອກະສານຫຍັງຜ່ານທາງດ່ານໄປໄດ້ ກໍໄປໄດ້ປົກກະຕິ. ຕ້ອງໄດ້ປ້ຳລ້ານປ້ຳຫຍັງຂ້າງໃນເນາະ. ແມ່ນໆ ເຮັດຕາມກົດໝາຍຂອງເພິ່ນເນາະ. ໂດຍ ຄວາມໝາຍຄືວ່າ ພວກອ້າຍຢາກໄປ ໄປໄດ້ເນາະ ບໍ່ມີບັນຫາເນາະ. ໂດຍ ແຕ່ວ່າຂໍໃຫ້ຜ່ານທາງດ່ານເນາະ ເຮັດເອກະສານລົດຫຍັງໃຫ້ມັນຄົບຖ້ວນ ແລ້ວກໍໄປເລີຍຕາມສະບາຍ. ເວລາຫ້ອງມັນນັ້ນແຫຼະ ຍັງວ່າມັນດີແລ້ວ ຫ້ອງມັນໝົງດ້ວຍ ຫຼືມັນເປັນເພມັນເຈັບເດີ. Ok, ok, bây giờ đồng ý cái là mình sẽ điện về bên kia là họ sẽ sắp xếp mình đến nơi, thế là họ sẽ mổ luôn cho mình thôi. ໂດຍ ໂຕນີ້ແມ່ນຄັນວ່າຕົກລົງວ່າຊິໄປເນາະ ເຮົາຊິຕິດຕໍ່ທາງນັ້ນເນາະ. ໂດຍ ຕິດຕໍ່ທາງໝໍທາງເບື້ອງນັ້ນ ຫຼັງຈາກນັ້ນແຫຼະ ຄັນວ່າໄປຮອດແລ້ວເຂົາກວດໜ້ອຍໜຶ່ງ ຄັນວ່າຜ່າແລ້ວເຮົາຊິຜ່າໃຫ້ເລີຍເນາະ. ແຕ່ຄັນວ່າພວກອ້າຍວ່າໂອເຄນະ ໄປປະມານ 10 ໂມງ 11 ໂມງນີ້ ເພື່ອເຮົາໄປ ເພື່ອຂ້າມດ່ານນະ ເພື່ອຮອດເວນີ້ກໍປະມານ 2 ໂມງຫຼື 3 ໂມງນີ້. ແຕ່ຄັນເຮົາໄປແຕ່ເຊົ້າກໍໃຫ້ເພິ່ນກວດແຕ່ເຊົ້າ ແລ້ວກໍແລ້ວໃນມື້ນັ້ນນະ. ອໍ ມັນກໍໄກເຕີບໄດ໋ເນາະ ເພາະວ່າຈາກຊາຍແດນເພື່ອຊິຮອດໂຮງໝໍກະ ຈັກກິໂລ? ປະມານ 3 ຊົ່ວໂມງເຈົ້າ. 3 ຊົ່ວໂມງ ສ່ຳເມືອບ້ານເຮົານະ. ສ່ຳເມືອສະຫວັນນະເຂດພຸ້ນແຫຼະ. ປະມານສ່ຳນັ້ນ. ປະມານ 3-4 ຊົ່ວໂມງພຸ້ນແຫຼະໄປ. ໂອ້ ເຮົາແລ່ນ ຫຼາຍກວ່າ 200 ແລ່ນທາງລາວເດ້. ເນາະ ພີ່ນ້ອງເນາະ ຕອນນີ້ທາງບ່າວຈັນກະໄດ້ຕັດພາບມາທາງພີ້ບັດທີນີ້ ພີ່ນ້ອງເອີຍເນາະ ຢູ່ທາງຄລີນິກເນາະ ຫ້ອງກວດພະຍາດເອກະຊົນ ພີ່ນ້ອງເອີຍເນາະ ດຣ. ຄູນມີເນາະ ຫຼືວ່າຄລີນິກລາວຫວຽດ ວ່າຊັ້ນຊະ ພີ່ນ້ອງເອີຍ ກະກຳລັງຊິມາໂອ້ລົມເລື່ອງລົດລາງ ພີ່ນ້ອງ ມື້ນີ້ເນາະ ເລື່ອງຊິນຳສົ່ງນ້ອງນ້ຳເຜິ້ງ ເຂົ່າແຕກຫັ້ນແຫຼະ ພີ່ນ້ອງເອີຍເນາະ ໄດ້ໄປ ວ່າຊິພາໄປປິ່ນປົວຢູ່ປະເທດເພື່ອນບ້ານເນາະ ຍັງບໍ່ເຄີຍໄປປະເທດນີ້ຈັກເທື່ອ ພີ່ນ້ອງເອີຍ ຄົນເຈັບຄົນປ່ວຍເນາະ ກະມື້ນີ້ ພີ່ນ້ອງເອີຍເນາະ ທາງບ່າວຈັນກັບບ່າວຊຽງເນາະ ມາໂອ້ລົມເບິ່ງວ່າຊິໄດ້ໄປແບບໃດເນາະ ພີ່ນ້ອງເນາະ ມັນຊິໄປງ່າຍ ຫຼືວ່າຍາກຈັ່ງໃດ ກະດຽວເຮົາມາເບິ່ງມາຊົມມາຟັງລາຍລະອຽດນຳກັນ ພີ່ນ້ອງເອີຍເນາະ ຕື່ມ ມື້ນີ້ກະຊິມາລົມກັບແພດກັບໝໍເບິ່ງກ່ອນເນາະ ນີ້ແຫຼະນີ້ ໂທ້ ພີ່ນ້ອງເອີຍເນາະ ມັນຊິເປັນໄປແນວໃດເນາະ ຄ່າລົດຄ່າລາງ ຄ່າປິ່ນຄ່າປົວຊິເບິດເທົ່າໃດ ກໍລຸ້ນນຳກັນເດີພີ່ນ້ອງເດີເນາະ. ເອົາ ກ່ອນອື່ນກະລົງໄປເບິ່ງກ່ອນພີ່ນ້ອງເນາະ. ໝາກໄມ້ຂອງແທ້ບໍ່? ແທ້ເດ້ນີ້ ໝາກສົ້ມໂຊເດ້ນີ້ເນາະ. ໄປເຂົ້າເບິ່ງຂ້າງໃນກັນ. ໂທ້ເນາະ ສະບາຍດີ ສະບາຍດີ.สบายดี ເດີ. Nói với anh ấy là cái này là trong đúng cái chức năng của bệnh viện vệ tinh. ເອົາ ໂອ້ ຂໍອະນຸຍາດເດີພີ່ນ້ອງເດີ. Nếu mà thu xếp được ấy thì là cứ đưa đi. Và cô sẽ ở bên đấy, bệnh viện sẽ hỗ trợ hết mức với em bé đó. Và sẽ làm sao mà để cái giá thành nó ấy nhất. Đó, vì đây là bệnh viện của mình, cho nên là mình có thể là về đây. Nhưng mà khoảng chi phí vào khoảng tầm, gọi là cả tiền xe, cả tất tổng khoảng hết khoảng 20 triệu. Đấy là mình dự tính thế thôi, chứ còn sang đấy bác sĩ còn khám nhưng mà không bao giờ vượt quá cái mức đó. Đó, con. ເລື່ອງ ເວົ້າສະຫຼຸບງ່າຍໆເນາະ ຄືຕອນນີ້ເນາະ ຄັນວ່າເຮົາພາໄປຢູ່ທາງຫວຽດຫັ້ນນະ ໂດຍ ເພາະວ່າເດັກນ້ອຍຂອງເພິ່ນນະ ແມ່ນມີອາການນັ້ນ ກະດູກຫັກເນາະ ກະດູກແຕກຕົວຢ່າງ ແມ່ນ ຕົວນີ້ແມ່ນໂຮງໝໍ ໃນໂຮງໝໍກ່ຽວກັບໝົດກະດູກເລີຍ ໂດຍສະເພາະອຸບັດຕິເຫດ. ສ່ວນຄ່າໃຊ້ຈ່າຍເນາະ ສູງສຸດແມ່ນຢູ່ໃນພວກ 20 ລ້ານເນາະ 20 ລ້ານດົງເນາະ ຕົວນີ້ ຢູ່ບໍ່ເກີນຂະໜາດນັ້ນເນາະ. ໂດຍ ອັນນີ້ຄາດຄະເນໄປກ່ອນຊື່ໆເນາະ. ໂດຍ ເພາະວ່າຕົວນີ້ທັງຄ່າພາ ຄ່າລົດເຮົາພາໄປເບິດທຸກຢ່າງ ເຮົາໄລ່ຢູ່ໃນນັ້ນ ເຮົາຄິດວ່າຄືຊິບໍ່ກາຍຢູ່ໃນພວກ 20 ລ້ານເນາະ ແລ້ວກະຕົວນີ້ແມ່ນໜ້າຈະໃຊ້ເວລາຢູ່ປະມານ ໂດຍ ທັງພາໄປແລ້ວກະພາກັບເນາະ ຕົວນີ້. ພາໄປແລ້ວພາກັບ ມັນຢູ່ Mổ xong ở bên đó thì là ổn định thì mình sẽ xin đưa về đây để mình điều trị tiếp ở bên này. ຫຼັງຈາກຜ່າແລ້ວເນາະ ຫຼັງຈາກມີການຜ່າແລ້ວເນາະ ພັກຟື້ນເນາະ ເຮົາຊິໃຫ້ທາງໂຮງໝໍເນາະ ເຮົາຊິສົ່ງຄົນໄຂ້ມາຮັກສາຢູ່ນີ້ຕື່ມ. ແມ່ນ ຫຼັງຈາກຜ່າຕັດຢູ່ພຸ້ນແລ້ວ ເຮົາຈຶ່ງມາຮັກສາຢູ່ພີ້ເນາະ. Mà về đấy con nói là cứ chuẩn bị sớm, lúc nào cũng được, mình về cái là mình mổ luôn. Bất kể giờ nào mình về, mình hôm trước hôm sau là mình mổ luôn. ຕົວນີ້ແມ່ນຄັນເຮົາສົ່ງໄປທາງເມືອງພຸ້ນ ເຮົາຊິຕິດຕໍ່ໄປກ່ອນ ຫຼັງຈາກນັ້ນແຫຼະ ເຮົາຊິພະຍາຍາມໃຫ້ຜ່າໄດ້ໄວທີ່ສຸດເນາະ ແຕ່ວ່າຕ້ອງເບິ່ງອາການຄົນໄຂ້ກ່ອນ ຕອນນີ້ບໍ່ຮູ້ວ່າຕອນນີ້ເປັນແນວໃດແລ້ວ. ຕອນນີ້ເປັນຫຍັງພວກອ້າຍຄືບໍ່ພາເພິ່ນມາເບິ່ງເລີຍ ຫຼືວ່າຈັ່ງໃດ? ກໍແວະເຂົ້າໄປຫາເນາະ ບໍ່ໄດ້ ແຕ່ວ່າຮ່າງກາຍນີ້ໂອເຄຂຶ້ນຫຼາຍກວ່າກ່ອນໜ້າໄດ໋. ໂດຍ ເພາະວ່າເປັນແຜເປັນຫຍັງເຊົາເບິດ. ມັນ ກໍເລີ່ມ ມັນບວມມັນຫຍັງນີ້ກໍ ມັນກໍຕຸບລົງແລ້ວເນາະ. ໂດຍ ແຕ່ວ່າເພິ່ນຢຽດແຂ້ງບໍ່ໄດ້. ໂດຍ Vì để lâu là nó sẽ bị viêm, nó viêm là nó sẽ khó hơn, nó như thế càng sớm càng tốt. ໂດຍ ເພາະວ່າຄັນເຮົາປະໄວ້ດົນນະ ມັນສ່ຽງຊິອັກເສບຫຼາຍກວ່າເກົ່ານະ ເພາະວ່າກະດູກແຕກ ມັນບໍ່ແມ່ນວ່າເຮົາຊິປະຢູ່ລ້າໆ ແລ້ວມັນຊິເຊົາຫັ້ນນະ. ສະນັ້ນນະ ເຮົາພາວຮັກສາໃຫ້ໄວທີ່ສຸດ ມັນກໍຊິດີໄວກວ່າ. ແລະ ນີ້ແຫຼະ ມື້ນີ້ກະທາງພວກເຮົາໄດ້ມາຖາມລາຍລະອຽດເນາະ. ໂດຍ ເລື່ອງອັນວ່າການພາໄປພາຫຍັງນີ້ແຫຼະເນາະ. ໂດຍ ເຮົາຊິໄປແບບໃດຫັ້ນນະ. ໂດຍ ເນາະ. ຕົວນີ້ແມ່ນທາງເຮົາມີລົດສຸກເສີນເນາະ ກໍຄືຄົນທີ່ພາໄປແມ່ນຂ້າພະເຈົ້າເອງເນາະ. ໂອ້ ພາໄປ ໂດຍ. Con nói là cứ đấy là mình cứ dự tính vậy thôi, chứ bên bệnh viện đó và phòng khám mình sẽ hỗ trợ hết mức cùng với nhà mình. Lớn lên trẻ con. Em bé gãy chân hôm trước đó. Cái trên cái khớp gối. Cái khớp gối em bé mà khám một mình rồi đó. Giờ họ chuẩn bị được tiền thì chuẩn bị đi đấy. Thì đó thì mới nói là tầm Có được bao nhiêu cứ về đi, rồi bên bệnh viện nó sẽ hỗ trợ. Thì đấy. Không có vấn đề. ຕົວນີ້ແມ່ນທາງໂຮງໝໍເພິ່ນກໍຊິຊ່ອຍສຸດຄວາມສາມາດເນາະ ເພາະວ່າທາງພວກເຮົາເອງກໍໄດ້ປະສານງານກັບເທິງເມືອງຄືກັນ. Hai bên này và bên mình hỗ trợ. ສົມມຸດວ່າເນາະ ທາງໂຮງໝໍ ແລ້ວກໍທາງພວກເຮົາເນາະ ຊ່ວຍເຫຼືອສຸດຄວາມສາມາດຕົວນີ້. ໂດຍ ໂດຍ ອັນຢາກຖາມຕື່ມເນາະ ອັນສົມມຸດວ່າ ຄືຊຸມເຮົາຊິຕາມໄປນີ້ ກໍລົດພວກເຮົານີ້ກໍໄປໄດ້ບໍ່? ໄດ້ ຄັນວ່າມີເອກະສານຫຍັງຜ່ານທາງດ່ານໄປໄດ້ ກໍໄປໄດ້ປົກກະຕິ. ຕ້ອງໄດ້ປ້ຳລ້ານປ້ຳຫຍັງຂ້າງໃນເນາະ. ແມ່ນໆ ເຮັດຕາມກົດໝາຍຂອງເພິ່ນເນາະ. ໂດຍ ກົດໝາຍຄືວ່າ ພວກອ້າຍຢາກໄປ ໄປໄດ້ເນາະ ບໍ່ມີບັນຫາເນາະ. ໂດຍ ແຕ່ວ່າຂໍໃຫ້ຜ່ານທາງດ່ານເນາະ ເຮັດເອກະສານລົດຫຍັງໃຫ້ມັນຄົບຖ້ວນ ແລ້ວກໍໄປເລີຍຕາມສະບາຍ. Xe này là đi được, đi về được. Dạ, nếu mà đầy đủ thì đi được. ລົດເຮົາມີເອກະສານຫຍັງຄົບຖ້ວນເນາະ. ໂດຍ ສາມາດໄປໄດ້. ໄປໄດ້ເນາະ. ຕາມລຳເຮົາໄປເລີຍກໍໄດ້. ຕາມລຳ ໂອເຄ ໄປເນາະ. ໂດຍ. ໂດຍ ແລະ ຢາກຖາມຕື່ມອີກເນາະ ອັນວ່າທີ່ວ່າວົງເງິນທີ່ວ່າ 20 ລ້ານນີ້ນະເນາະ ເຮົາຕ້ອງອັນ ແບບວ່າຕ້ອງໄປເບິ່ງຕົວຈິງອີກບໍ່ ຫຼືວ່າແນວໃດເນາະ? ຕ້ອງໄປເບິ່ງຕົວຈິງອີກບໍ່ ແບບເທື່ອມັນບໍ່ຮອດພຸ້ນບໍ່ ຈັ່ງຊີ້ນະເນາະ. ໂດຍ ໂດຍ ຕ້ອງເບິ່ງຕົວຈິງກ່ອນບໍ່? ຕ້ອງໃຫ້ມາກ່ຽວນະ ຕິດເຕະເລີຍ ຕ້ອງໃຫ້ມາກ່ຽວ ໃຫ້ມາກ່ຽວ. Không tới, nói chung không tới, mình cứ dự tính vậy thôi, không tới. Nếu mà bình thường là mình lấy 6 triệu thì mình chỉ lấy 4 triệu thôi, con hiểu không? Xe của mình đưa về, con nói vậy. ຕົວນີ້ລົດຂອງເຮົາທັງໄປທັງກັບເນາະ ແຕ່ວ່າພວກເຮົາ ປົກກະຕິແມ່ນລາຄາພວກເຮົາເອົາແຕ່ 6 ລ້ານເນາະ ແຕ່ວ່າພວກເຮົາຊິຊ່ອຍທາງຄົນໄຂ້ ຄືພວກເຮົາເອົາແຕ່ 4 ລ້ານ. ເພາະວ່າລາຄານ້ຳມັນມັນຂຶ້ນຫັ້ນນະ ຕົວນີ້ພວກເຮົາ Mình sẽ chờ rồi mình đón về luôn. ຕົວນີ້ແມ່ນພວກເຮົາພາໄປແລ້ວ ພວກເຮົາຊິມີການລໍຖ້າຈົນກວ່າເພິ່ນຊິຫາຍດີ ຫຼັງຈາກຜ່າແລ້ວເນາະ. ໂດຍ ແລ້ວພວກເຮົາຊິພາກັບຄືນມາ. ອໍ ສະເພາະອັນພາໄປນີ້ 4 ລ້ານເນາະ ທັງໄປທັງກັບເນາະ. ແມ່ນໆ ທັງໄປທັງກັບເຈົ້າ. ໂອເຄ ໂອເຄ ທາງລົດໂຮງແພດໂຮງໝໍເພິ່ນພາໄປ ແລ້ວກໍພາກັບມາເນາະ ເພິ່ນເອົາ 4 ລ້ານ ພີ່ນ້ອງເອີຍ ປົກກະຕິ 6 ເນາະ. ໂດຍ ແຕ່ວ່າເນື່ອງຈາກນ້ຳມັນມັນຂຶ້ນ. ໂດຍ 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 ຕ້ອງອັນນັ້ນ. ແລ້ວກໍສ່ວນຄ່າຜ່າຕົງຜ່າຕັດນະ ຕ້ອງເບິ່ງຕົວຈິງນຳໂຮງໝໍເພິ່ນອີກເນາະ ແມ່ນບໍ່? ໂດຍ Cái tầm vào trong gói gọn 20 triệu nhưng không đến đâu, mình cứ dự trù như thế thôi. ຕົວນີ້ແມ່ນປົກກະຕິມັນຊິບໍ່ຮອດ 20 ລ້ານເນາະ ແຕ່ວ່າເຮົາເວົ້າລາຄາ ເວົ້າເຜື່ອໄວ້ເນາະ ເວົ້າເຜື່ອໄວ້. ໂດຍ Chỗ ăn chỗ ở người nhà rồi các thứ rồi bên mình lo. ໂອເຄຊະພີ່ນ້ອງເອີຍເນາະ. ເວົ້າກະເຮົາຂໍເປັນເຄສແບບເລັ່ງດ່ວນຊະເນາະ. ແມ່ນ ຢາກໃຫ້ຕິດຕໍ່ທາງນັ້ນ ແບບວ່າເຂົ້າໄປປັບເລີຍກໍແມ່ນ. Cứ đi giờ nào thì báo cho mình thôi. sẵn sàng, lúc nào mình sẵn sàng. ເວລາຫ້ອງມັນນັ້ນແຫຼະ ຍັງວ່າມີແຕ່ຫ້ອງມັນໝົດດ້ວຍ ມັນເປັນເຫດມັນເຈັບເດີ. Ok, ok, bây giờ đồng ý cái là mình sẽ điện về bên kia là họ sẽ sắp xếp mình đến nơi, thế là họ sẽ mổ luôn cho mình thôi. ໂດຍ ໂຕນີ້ແມ່ນຄັນວ່າຕົກລົງວ່າຊິໄປເນາະ ເຮົາຊິຕິດຕໍ່ທາງນັ້ນເນາະ. ໂດຍ ຕິດຕໍ່ທາງໝໍທາງເບື້ອງນັ້ນ ຫຼັງຈາກນັ້ນແຫຼະ ຄັນວ່າໄປຮອດແລ້ວເຂົາກວດໜ້ອຍໜຶ່ງ ຄັນວ່າຜ່າແລ້ວເຮົາຊິຜ່າໃຫ້ເລີຍເນາະ. ໂດຍ ກະຄ່ອນຂ້າງວ່າຕົກລົງແລ້ວເນາະ ຄັນວ່າເປັນໄປໄດ້ກະມື້ອື່ນຢາກເດີນທາງ ມື້ອື່ນນີ້ແຫຼະ ໄດ້ບໍ່? ປະມານຈັກໂມງບໍ່ອາຈານ? ກະປະມານ 10 ໂມງ 11 ໂມງນີ້ແຫຼະເນາະ ເພື່ອນັ້ນອັນນີ້ນະ. 11 ໂມງບໍ່? ແມ່ນ ຄັນ 11 ໂມງນີ້ເຮົາ ເພື່ອເຮົາຢ້ານວ່າຄາຢູ່ດ່ານຫຍັງຫັ້ນນະ ຢ້ານວ່າພວກເຈົ້າ ຂອງເດັກນ້ອຍຕ້ອງເຮັດໃບເຈ້ຍຂາວນຳບໍ່? ຂອງເພິ່ນ ເພິ່ນມີ ບໍ່ມີພາສປອດຫຼືວ່າ? ບໍ່ມີ ມີແຕ່ໃບຢັ້ງຢືນ. ໂດຍ ໃບຢັ້ງຢືນໃນບ້ານ ໄປເຮັດທາງເຈ້ຍຂາວນຳ ໃບຢັ້ງຢືນໃນບ້ານ. ປະມານ 8 ໂມງ 9 ໂມງນີ້ກໍໄດ້ ເພື່ອເຮົາ ໂດຍ ກິນເຂົ້າກິນນ້ຳ. ໂດຍ ຄັນວ່າ ໂດຍ ຄັນວ່າຊິໄປ ຄັນວ່າໄປຈັກຄົນຫັ້ນນະ ຄັນວ່າບໍ່ມີປຶ້ມພາສປອດຫຍັງຫັ້ນນະ ແມ່ນໜຶ່ງ ແມ່ນຮູບເນາະ ສອງແມ່ນສຳມະໂນຄົວ ເອົາໄປຢັ້ງຢືນໃຫ້ເຂົາທາງນັ້ນ ໃຫ້ເຂົາເຮັດເຈ້ຍຂາວໃຫ້ເນາະ ໂຕນີ້ແມ່ນຢູ່ພາຍໃນ 7 ມື້ເນາະ ໂຕນີ້. ແຕ່ວ່າໃນຄອບຄົວເຂົາເຈົ້ານີ້ບໍ່ໄດ້ມີສຳມະໂນຄົວອະໄລ ມີແຕ່ໃບຢັ້ງຢືນ. ໂດຍ ເອົາໃບຢັ້ງຢືນກໍໄດ້ ເອົາໃຫ້ເຂົາເຮັດເຈ້ຍຂາວໃຫ້ ຢູ່ໃນຊ່ວງ 7 ມື້ນັ້ນ. ແຕ່ວ່າໄປໜ້າຈະໄປແຕ່ນຳກັນສອງພໍ່ລູກ. ໂດຍ ແລ້ວກໍທາງເຮົານີ້ເນາະ. ໂດຍ ອາດຊິຢູ່ຈັກສາມຄົນບໍ່ ວ່າບຸນເດີນທາງເຮົາອັນນີ້ເນາະ. ກໍຈັ່ງວ່າອັນທາງບ່າວບຸນນີ້ຍັງບໍ່ແນ່ໃຈອັນນັ້ນ ພີ່ນ້ອງເອີຍເນາະ ລາວຊິຕາມໄປແນວໃດບໍ່ ກໍທີ່ແນ່ໆນະ ສອງຄົນເຮົາມີຢູ່ແລ້ວເນາະ. ໂດຍ ແຕ່ຄັນວ່າເພິ່ນຊິໄປເນາະ ມີແຕ່ວ່າເພິ່ນໃຫ້ກຽມຮູບໄວ້ ໂດຍ ຮູບ 3,400 ນະ. ຮູບນີ້ຢ້ານເພິ່ນບໍ່ມີເລີຍເນາະ ຢູ່ພຸ້ນເພິ່ນບໍ່ມີບໍ່ ຖ່າຍ ຄືເຮົາໄປຮ້ານ ໂຕນີ້ເຮົາໄປແຕ່ລະເທື່ອເຮົາເອງກໍຍັງບໍ່ເຫັນ ບໍ່ເຫັນຈັກເທື່ອດອກ ໂຕນີ້ເຮົາຍັງບໍ່ເຫັນຄືກັນ ໂຕນີ້ຢູ່ໃນດ່ານວ່າເຂົາເຮັດອັນຖ່າຍຮູບຫຍັງຫັ້ນນະ. ເພາະວ່າສ່ວນຫຼາຍລະຄົນໄຂ້ຂອງເຮົາແມ່ນມາແມ່ນເຮົາໃຫ້ຖ່າຍຫອກຖ່າຍຮູບຫຍັງມາແລ້ວ ບາດແລ້ວຫຼັງຈາກນັ້ນລະເຮົາຖ່າຍເອກະສານແລ້ວສົ່ງໄປທາງນັ້ນເຮັດໃຫ້. ກໍຄ່ອນຂ້າງບໍ່ຍາກ. ຢູ່ອັນກ່ອນຊິຮອດຊາຍແດນນີ້ ມີຢູ່ບໍ່ຮ້ານຖ່າຍຮູບ? ຢ້ານແບບເຮົາຮັບເອົາຢູ່ ມາຮັບ ມາແລ້ວໄປເລີຍຊີ້ນະ. Điện trước, nếu thế thì chuyển trước cho mình đi. Rồi mình in ở đây mà, chụp cái điện thoại của mình, mình in ở đây thôi mà. ຊັ້ນແຫຼະ ອັນນັ້ນໃຫ້ເພິ່ນຖ່າຍຮູບຜ່ານໂທລະສັບກໍໄດ້ ແລ້ວສົ່ງມາໃຫ້ເຮົາ ແລ້ວເຮົາຊິໄປສະແກນເອົາໃຫ້ ຫຼືວ່າຊິຕັດໃຫ້ນະ. ຊິບໍ່ ຈັ່ງຊິງ່າຍກວ່າເນາະ. ໄດ້ຢູ່ ໄດ້ຢູ່ ແບບນັ້ນກໍເນາະ ໄດ້ຄືກັນ. ມີແຕ່ວ່າເຮົາເອົາ ເອົາ ແນບທາງອ້າຍເພິ່ນ ທາງອ້າຍເພິ່ນ ແລ້ວກໍຖ່າຍຮູບແລ້ວສົ່ງໃຫ້ລາວ ແລ້ວເປັນບິນແລ້ວມື້ຈັ່ງເດີນ ອັນສະດວກເດີນທາງປະມານຈັກໂມງຈ້ະມື້? ພວກເຮົາສະດວກຢູ່ແລ້ວເນາະ ມີແຕ່ວ່າພວກອ້າຍຊິສະດວກຕອນໃດ. ຄັນວ່າໄວສຸດກໍຄືຄັນວ່າມາຕອນ 7 ໂມງ ເຮົາກໍໄປ 7 ໂມງເນາະ. ແຕ່ຄັນວ່າພວກອ້າຍວ່າໂອເຄນະ ໄປປະມານ 10 ໂມງ 11 ໂມງນີ້ ເພື່ອເຮົາໄປ ເພື່ອຂ້າມດ່ານນະ ເພື່ອຮອດເວນີ້ກໍປະມານ 2 ໂມງຫຼື 3 ໂມງນີ້. ແຕ່ຄັນເຮົາໄປແຕ່ເຊົ້າກໍໃຫ້ເພິ່ນກວດແຕ່ເຊົ້າ ແລ້ວກໍແລ້ວໃນມື້ນັ້ນນະ. ເພາະວ່າມັນກໍໄກເຕີບໄດ໋ເນາະ ເພາະວ່າຈາກຊາຍແດນເພື່ອຊິຮອດໂຮງໝໍກະ ຈັກກິໂລ? ປະມານ 3 ຊົ່ວໂມງຈ້ະ. 3 ຊົ່ວໂມງ ສ່ຳເມືອບ້ານເຮົານະ ສ່ຳເມືອສະຫວັນນະເຂດພຸ້ນແຫຼະ. ປະມານສ່ຳນັ້ນ. ປະມານ 3-4 ຊົ່ວໂມງພຸ້ນແຫຼະໄປກໍ. ໂອ້ ເຮົາແລ່ນ ຫຼາຍກວ່າ 200 ແລ່ນທາງລາວເດ້. ເພື່ອປ້ຳນັ້ນປ້ຳນີ້ເນາະ ປະມານ 4 ຊົ່ວໂມງ. ຊັ້ນກໍມີແຕ່ວ່າເຮົາເດີນທາງໄປເຊົ້າເນາະ. ໂດຍ 7 ໂມງ 8 ໂມງ ຍັງດີເນາະ. ໂດຍ ຄັນວ່າໄປ 7 ໂມງກໍໂອເຄເນາະ ເພາະວ່າເຮົາອອກໄປແຕ່ເຊໂປນນີ້ປະມານຮອດພຸ້ນກໍປະມານ 1 ຊົ່ວໂມງຊະ ຮອດດ່ານ. ຫຼັງຈາກນັ້ນແຫຼະປະມານ 30 ນາທີເພື່ອເຮັດເອກະສານອັນນີ້. ໂດຍ ໂດຍ ເພື່ອຢ້ານຊ້າຢູ່ດ່ານ ບໍ່ແມ່ນອື່ນເນາະ. ແລະອັນທີ່ນີ້ຄຳວ່າມາຮັບ ພານ້ອງເພິ່ນມານີ້ບໍ່ ຫຼືວ່າຊິເມືອຮັບເອົານ້ອງເພິ່ນແລ້ວຂຶ້ນໄປພຸ້ນເລີຍ? ໄດ້ ຊັ້ນແຫຼະ ເຮົາໄປຮັບເພິ່ນຢູ່ເຮືອນທາງພຸ້ນກໍໄດ້ ເພາະວ່າເຮົາທາງຜ່ານມາໂດຍ. ເພາະວ່າທາງຜ່ານນີ້ກໍທາງລົດກໍງ່າຍຢູ່ເດ້ ຂຶ້ນໄປກໍແມ່ນຮັບເອົາ. ເຮືອນເພິ່ນຢູ່ທາງໃດຊະ? ບ້ານອາໄລ ບ້ານອາໄລ ແລ້ວກໍມັນຢູ່ຊ້າຍມື ອາໄລນ້ອຍ. Thế thì họ cứ ở nhà đi. Xong rồi bây giờ họ chụp ບໍ່ແມ່ນ ບ້ານນ້ອງເພິ່ນນະ. Mình gửi về cửa khẩu trước. Xong rồi mình qua đấy. ບ້ານ 35 ບ້ານອາໄລ ຂຶ້ນກັບບ້ານອາໄລ. ຂຶ້ນກັບບ້ານອາໄລບໍ່? ແມ່ນ ຂຶ້ນກັບບ້ານອາໄລ. ເຂົາເຈົ້າຮ້ອງບ້ານ 35 ບໍ່ ເພາະວ່າແນວໃດກໍພວກອ້າຍກໍຍັງຊິອອກມາທາງຢູ່ແລ້ວ. ແຕ່ວ່າຫາກຕິດຕໍ່ຫາເນາະ. ໂດຍ ໂດຍ. ມີແຕ່ນັດກັນວ່າພ້ອມແລ້ວກະເຮົາຊິໄປຖ້າຢູ່ຫັ້ນເນາະ ລົດໄປຮັບເອົາຢູ່ຫັ້ນ ເອົາຢູ່ພຸ້ນເລີຍ. ໂດຍ ໂດຍ ໂດຍ. ເພາະວ່າມັນຈັ່ງບໍ່ໄດ້ແລ່ນລົງມາພີ້ນະ. ເພາະເຮົາຢູ່ພຸ້ນຢູ່ແລ້ວເນາະ ເຮົານອນຢູ່ແຖວບ້ານດົງ. ມີແຕ່ໂຕວ່າຖ່າຍຮູບ ໂດຍ ຖ່າຍຮູບມີແຕ່ສົ່ງມາໃຫ້ພວກເຮົາ ດຽວເຮົາຊິຈັດການໃຫ້. ໂດຍ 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 ໂອເຄ ຊະພີ່ນ້ອງ. ໄລຍະເວລາການໄປຢູ່ພຸ້ນນີ້ຈັກມື້ເນາະ? ໂຕນີ້ຫັ້ນເນາະ ຄາດວ່າ ໜຶ່ງໄປເນາະ ຄັນວ່າໄປຮອດປຶບ ເຮົາຊິໃຫ້ເພິ່ນກວດກ່ອນ. ໂດຍ. ກວດແລ້ວ ຄັນສົມມຸດວ່າມັນຍັງບໍ່ມີ ຄັນວ່າບໍ່ມີອາການບວມ ຫຼືວ່າຈັ່ງໃດນະ ແລ້ວເພິ່ນຊິວາງແຜນໃຫ້ຜ່າເລີຍໂຕນີ້. ແຕ່ວ່າຄັນວ່າສົມມຸດວ່າຍັງມີການອັກເສບ ຫຼືວ່າບວມຫຼາຍນີ້ ກໍຍັງບໍ່ສາມາດຜ່າໄດ້. ສະນັ້ນແຫຼະ ເຮົາຕ້ອງໄປເບິ່ງກ່ອນວ່າຄົນໄຂ້ນະເປັນແນວໃດ. ໂດຍ. ເພາະເຮົາຊິເວົ້າຕອນນີ້ເລີຍກໍບໍ່ໄດ້ ເພາະເຮົາເອງກໍຍັງບໍ່ເຫັນວ່າຕອນນີ້ຄົນໄຂ້ເປັນແນວໃດຫັ້ນນະ. ແຕ່ວ່າຄັນວ່າປົກກະຕິແລ້ວ ຄັນວ່າຜ່າໂຕນີ້ຊິບໍ່ເກີນ 1 ອາທິດດອກໂຕນີ້ນະ. ແຕ່ວ່າຄັນວ່າຜ່າໄວປຶບ ປະມານ 2-3 ມື້ແລ້ວ ເຮົາກໍສາມາດກັບໄດ້. Ví dụ như là con họ nói như này cho con dễ là ví dụ như mình 3 giờ 4 giờ mình đến đấy, họ sẽ phải làm các xét nghiệm thì ít nhất phải sáng hôm sau mới mổ đó. Tức là nó cũng phải thấy như thế chứ không phải đến 1, 2 giờ. Họ làm xét nghiệm. Đúng rồi. Kiểm tra trước xong rồi thì nếu mà không xử lý thì họ sẽ Cái này thì nói chung là trong một ngày sẽ đi tới xong rồi thì họ kiểm tra. Đúng rồi. Kiểm tra xong rồi thì nếu không xin không có gì thì họ sẽ lên lịch hẹn mổ. Đúng rồi, đúng rồi. Không có lịch hẹn mổ mà chắc chắn là họ sẽ, nếu mà mình yêu cầu mổ sớm, họ sẽ mổ sớm. Dạ vâng. Không có lên lịch đâu. Vì nhà mình là mình được ưu tiên. ແລ້ວໄປແລ້ວເຮົາກໍຕ້ອງໄດ້ນອນພຸ້ນເດ້ເນາະ ແມ່ນບໍ່? ຊຸມເຮົາເອງນີ້ນະ ຕ້ອງເຮົາມາ ເຮົາກັບມາກໍໄດ້ເຮົານີ້ເນາະ. ໂດຍ ພວກເຈົ້າຢາກກັບມາກໍໄດ້. ເພາະວ່າພໍ່ເພິ່ນຊິຢູ່ຫັ້ນ ຢູ່ນຳນ້ອງເພິ່ນນະ. ໂດຍ ໂດຍ. ເພາະວ່າຄັນວ່າໄປສົ່ງຄົນນະ ເຈົ້າຄົນນັ້ນຫຼາຍ ໃຊ່. ມີແຕ່ວ່າຄັນວ່າໄປຮອດ ໄປສົ່ງຄົນເນາະ ແມ່ນພວກເຮົາເນາະ ເຮົາທາງແພດນີ້ຊິຢູ່ເບິ່ງ ເພາະວ່າຫຼັງຈາກນັ້ນແລ້ວແຫຼະ ຕິດຕາມອາການຄົນໄຂ້ຫັ້ນນະ ຄັນວ່າຫຼັງຈາກຜ່າແລ້ວແຫຼະ ເຮົາຊິພາກັບຄືນມາ. ໄດ້ເນາະ ກໍໄດ້. Tại vì con nói là nếu mà lên ngày ấy, thì vì hôm nay mai hoặc ngày mai mình sẽ chở một bệnh nhân từ Vi Lạ đi mổ ở bệnh viện nữa. Giờ này nó cũng liên hệ với cái bộ thì nó sao bên kia sao? Bên nào? Bên Vi Lạ đấy. Bên Vi Lạ sáng nay nó nhắn cho con Bay Bun rồi mà, khi Bay Bun tưởng là nó nhắn cho con thì con không nhắn gì mà nhắn. Thì tí cô ấy lại nhưng mà cứ phụ, nếu mà nhà này đi thì mình sẽ đi báo nhà đấy đi cùng luôn. ໄປພຸ້ນເພິ່ນກໍຕ້ອງຕວດຄືນຄືເກົ່າ. ກວດໃໝ່ອີກເນາະ. ຕວດຄືເກົ່າ ມີແຕ່ພາໄປໂລດ. ບໍ່ໃຊ່ຄຳວ່າອັນນັ້ນນະ ເພາະວ່າຄັນວ່າເຮົາໄປຮອດໄວປຶບ ເຂົາກວດນີ້ບໍ່ເກີນ 2 ຊົ່ວໂມງ ຫຼື 3 ຊົ່ວໂມງ ເຮົາສາມາດບອກໄດ້ແລ້ວໂຕນີ້. ແມ່ນ. ເພາະວ່າກວດເຮົາເອົາເຄສເຮົາກ່ອນນະ ເພາະເຮົາຕິດຕໍ່ໄປເບິ່ງກ່ອນ. ແຕ່ວ່າເຮົາມີອີກອັນໜຶ່ງເນາະ ທີ່ວ່າ ກໍຄືເຮົາມີຄົນໄຂ້ຢູ່ທາງວິລະນຳເນາະ ແຕ່ວ່າທາງວິລະຂອງເຮົານີ້ແມ່ນເພິ່ນຊິມີການຜ່າກ້ອນໃນມົດລູກໂຕນີ້ ກັບຄົນໄຂ້ເພິ່ນນັ່ງໄປລົດປົກກະຕິ ບໍ່ແມ່ນຄົນໄຂ້ໜັກເພິ່ນກໍ ໂດຍ. ຄັນວ່າໄປກໍອາດຈະເປັນສອງຄົນມື້ອື່ນ. ໄດ້ ໄດ້. Xe mình đi xong rồi đằng sau ghế ngồi được ba người, trên đằng trước ba người nữa là sáu, trên là mấy người? ທາງພວກເຮົານີ້ຊິໄປຄັນໜຶ່ງບໍ່? ລົດເຈົ້າ. ໂດຍ. Thì đằng trước thì con với hai anh này ngồi đằng trước, còn đằng sau không thì nào. ເຮົາແຊ ຕົວແຊຂອງ Đi cùng. ອີກເຈົ້າໜຶ່ງ. ໂດຍ. ມີແຕ່ປະມານນັ້ນເນາະ. ໂດຍ. ຕາມນັ້ນ ໂອເຄ. ມື້ອື່ນພໍ້ກັນເນາະ. ເອກະສົງເອກະສານກໍມີແຕ່ເຮົາກໍໄປເຮັດບັດຂາວຄືກັນເນາະ ລົດເຮົານີ້ເນາະ ຂ້າມໄປຊົ່ວຄາວ. ໂດຍ. ຕົວລົດຂອງເຈົ້ານີ້ ມີຄືກັນ. ມີ ພວກເຈົ້າມີເອກະສານຄົບແລ້ວ ໂຕນີ້ຕ້ອງໄປພົວພັນທາງດ້ານເອງ ໂຕນີ້ຕັ້ງຊິມລົດບໍ່ ພວກນີ້ ພໍໄປແລ້ວກໍຊື້ໃບປະກັນຕ່າງຫາກນີ້ນະ. ລົດ ສຳລັບລົດຂອງພວກເຈົ້າເນາະ ໂຕນີ້ບໍ່ນັ້ນ. ມີຄົບເນາະ ຕັ້ງສິດຄົບ. ຕັ້ງສິດກໍມີບໍ່ ມີບໍ່? ຕັ້ງສິດແຊບໍ່? ພວກເຈົ້າມີອັນນັ້ນບໍ່ ຕັ້ງສິດລົດ? ມີຄົບໝົດລະ. ມີຄົບໝົດແລ້ວ ໂອເຄ. ມີລົດບັດສຳຮອງຂ້າມໄປໄທ. ຂ້າມໄທໄດ້ສະບາຍ. ຄັນຂ້າມໄທໄດ້ກໍບໍ່ຍາກ ບໍ່ມີບັນຫາຕົງນີ້. ລອງເບິ່ງພີ່ນ້ອງເນາະ ມື້ອື່ນໄປລອງເບິ່ງ ລອງເບິ່ງອັນຂ້າມຫວຽດລອງເບິ່ງ ຊິເປັນຈັ່ງໃດ. ຂ້າມໄທນີ້ເຄີຍໄປແລ້ວເນາະ ເຄີຍຂ້າມໄປແລ້ວລົດຊ່ວງເຮົານີ້ ແຕ່ວ່າຍັງບໍ່ໄດ້ເຄີຍຂ້າມແຕ່ຫວຽດນີ້ ຍັງບໍ່ເຄີຍເທື່ອ ເປັນຄັ້ງແລກ ເປັນເຄສສຶກສານະ. ເບີ ຂໍເບີໄວ້ ເບີຕິດຕໍ່ໄວ້ ເບີຕິດຕໍ່ໄວ້. ໂດຍ. ຖ່າຍຮູບແລ້ວເອົາໄວ້ ໄວ້ຈັກຖ່າຍຮູບ. ເອົາເບີ ເບີບໍ່ແນບມາກໍໄດ້ ແລ້ວກໍເມື່ອຈັ່ງຖ່າຍຮູບແລ້ວສົ່ງໃຫ້ທາງຖ່າຍຮູບມາເລີຍ. ເອົາຂໍເບີອ້າຍກໍໄດ້ ດຽວເຮົາແອັດມາ. 070 520 9736. 36 ເປັນເບີຫວຽດໄດ້. ອໍ ສະແກນເອົາກໍໄດ້ ສະແກນ WhatsApp ເອົາກໍໄດ້. ມັນຢູ່ນຳເຄື່ອງອີກຕົວໜຶ່ງພຸ້ນ. ອໍ ໂດຍ ຊັ້ນແຫຼະ. ຂຽນເບີໃຫ້ເນາະ ຂຽນເບີເຈົ້າ ອັນໃຫ້ເຈົ້າເນາະ. Có gì trong máy. Chụp đi để, con in đi cho cô để cô gửi về cho anh xem. ວັນທີເທົ່າໃດລາວມາຮອດກ່ອນ? ຊື່ຫຍັງ? ເບິ່ງຄືນ ເບິ່ງຄືວ່າ ອັນວ່າເພິ່ນຊື່ຫຍັງຫັ້ນນະ. ອັນນີ້ແອັດໄປເລີຍເນາະ ເຮົາມີອັນ WhatsApp ຢູ່. ຊື່ຫຍັງນີ້? ບໍ່ຈັກ. ຮະ? ຊື່ລູກຫຼານ ນ້ອງເຜິ້ງ. ນ້ຳເຜິ້ງ ຊື່ນ້ອງນ້ຳເຜິ້ງ. ເວົ້າຢູ່ເບິດມື້ເລີຍມື້ນີ້ ເບິດມື້ ມາຫາລາວທີ່ເຮືອນນີ້ ມານີ້. ນ້ອງນ້ຳເຜິ້ງຊື່ເພິ່ນເນາະ ບ້ານຂຶ້ນກັບບ້ານອາໄລ ບ້ານ 35 ເພິ່ນເອີ້ນນະ. ມັນຊິມີເຈັດຫຼັງຄາຢູ່ຫັ້ນ. ແຕ່ກໍມີແຕ່ແນວນັ້ນແຫຼະເນາະ. ຕາມລາຍລະອຽດກະ ເຮົາພ້ອມແຕ່ເຊົ້າກໍໄປແຕ່ເຊົ້າເນາະ. ດຽວເຮົາຊິໄປ ພ້ອມບໍ່ພ້ອມຈັ່ງໃດ ດຽວເຮົາຊິໄປສະແຕນບາຍລໍຖ້າຢູ່ເຮືອນນ້ອງເພິ່ນຫັ້ນ. ໂດຍ ແລ້ວກໍໃຫ້ລົດເພິ່ນຂຶ້ນໄປຮັບ ແລ້ວກໍເດີນທາງຂ້າມໄປເລີຍເນາະ ປະມານນັ້ນເນາະ. ເອົາ ຂອບໃຈຫຼາຍໆຊັ້ນເນາະ. ໂດຍ ມື້ອື່ນພໍ້ກັນເດີເນາະ. ໄປລຸ້ນເບິ່ງມື້ອື່ນວ່າຊິຂ້າມງ່າຍຂ້າມອັນຍາກສ່ຳໃດພີ່ນ້ອງເນາະ ໄປຫວຽດເນາະ. ເອີຍ ໄປ ໄກຊ່ຳເດ້ ເພິ່ນວ່າ ພີ່ນ້ອງເອີຍເນາະ ປະມານ 3 ຊົ່ວໂມງແລ້ວເດີນທາງ. ຖາມນ້ອງເຈືອງຢູ່ມື້ກີ້ນີ້ວ່າ ລາວວ່າປະມານ 2 ຊົ່ວໂມງປາຍແລ້ວ 3 ຊົ່ວໂມງແລ້ວ ລາວເວົ້າກະໄກແລ້ວວ່າ. ແຕ່ວ່າມັນ ການຂີ່ລົດຂີ່ລາງຂອງເພິ່ນນະ ມັນຊິສະບາຍກວ່າທາງເຮົາ ລາວເວົ້ານະ ເວລາເປັນເລນໃຜເລນມັນ ລາວເວົ້າ. ເປັນເລນເລີຍເນາະ. ແມ່ນ ກໍຢາກລອງເບິ່ງນີ້ແຫຼະ ເຮົາກໍໄດ້ ພີ່ນ້ອງເອີຍ ມື້ອື່ນເນາະ. ສາວເຮົາເນາະ. ໂດຍ ໄດ້ແລ້ວພີ່ນ້ອງເອີຍ. ຖືວ່າຂໍ້ມູນກໍໂອເຄແລ້ວ ມື້ອື່ນນີ້ຕຽມພ້ອມແຕ່ເຊົ້າເຮົາ. ເວົ້າງ່າຍໆ ເບິດ ຂ້ອຍກໍເບິດຄືກັນ. ແລະມື້ອື່ນລົດບໍ່ຈັນພີ່ນ້ອງເອີຍ ມື້ນີ້ ຄັນວ່າທີມງານມານະ ຄັນວ່ານັ້ນກໍໄປວ່າງກໍໄປນຳ ຢູ່ແຈ້ງນຳກັນອີກເທື່ອໜຶ່ງ. ໂດຍ ເພາະວ່າລົດກໍຫຼາຍ ນັ່ງຫຼາຍໆຢູ່. ແມ່ນ ໄປຄັນດຽວນີ້ແຫຼະພີ່ນ້ອງເອີຍ. ແຕ່ວ່າມັນກໍຊິໄປຫຍຸ້ງຍາກແດ່ ແຕ່ຕອນປັບເອກະສານຫັ້ນແຫຼະ. ກໍຄືຊິບໍ່ຍາກ ຊ່ຳມັນກໍຊິຄືປະມານເຮົາໄປໄທນີ້ມັ້ງເນາະ. ບໍ່ຍາກດອກ. ມີແຕ່ເອກະສານລົດ ເອກະສານຄົນ ແລ້ວກໍໄປຮວບໆ ໂປະ ເພິ່ນປ້ຳອອກປ້ຳເຂົ້າໃຫ້ຫັ້ນ ກໍຊິຍາກແດ່ ແຕ່ເຮົາບໍ່ຈັກ. ເຮົາກໍມີຢູ່ເດ້ ບໍ່ມີເອົາ ໂອ້ເນາະ. ເອົາບັດຂາວ ບັດຂາວເຮັດໃຫ້ ເຂົາເຈົ້າເຮັດບັດຂາວໃຫ້ເນາະ. ເຮົາໄປຊົ່ວຄາວນີ້ ເຮົາບໍ່ ສຳມະໂນຄົວເຮົາເນາະ. ແມ່ນ ໄປຊົ່ວຄາວຊື່ໆ ພີ່ນ້ອງ. ເນາະ ມື້ອື່ນ ໂອເຄ ພົບພໍ້ພົບເຈີກັນພີ່ນ້ອງ ໄດ້ຄຳຕອບແລ້ວ ດຽວຄັນນັ້ນກໍດຽວໄປແຈ້ງບອກທາງບັກຫຼ້າເພິ່ນມື້ແລງໃຫ້ຕຽມຄວາມພ້ອມ. ແມ່ນ ຂ້ອຍບອກແລ້ວມື້ກີ້ນີ້ກໍເກັບຜ້າເກັບແພຖ້າເດີ ວ່າມື້ອື່ນໜ້າຊິໄດ້ເດີນທາງ ແຕ່ວ່າລາວວ່າຊິໄປທັງພໍ່ທັງແມ່ເດ້. ບໍ່ ໄປແຕ່ພໍ່ຄົນດຽວພໍ. ແມ່ນ ເພາະວ່າໄປ ມັນກໍມັນຫຍຸ້ງຍາກໃນການຫຼັບການນອນອີກ ການຢູ່ການກິນ. ມັນຫຍຸ້ງຍາກຫຼາຍຄົນບໍ່ຈັນເດ້. ແມ່ລາວໃຫ້ລາວເອົາລູກຢູ່ບ້ານອີກຊະ ສອງຄົນນະ ລູກລາວມີຢູ່ ໄປແຕ່ກັບພໍ່ລາວນະ ພໍ່ລາວເວົ້າຫວຽດໄດ້ ແມ່ນ ໄດ້ຢູ່. ມີແຕ່ຄຳເຈົ້າກາຍເມືອກໍມີແຕ່ກຳຊັບລາວໂຕນີ້ ເພາະວ່າຂ້ອຍຖາມເມື່ອກີ້ນີ້ວ່າ ລາວວ່າຕ້ອງເອົາແມ່ໄປນຳ ແລ້ວກໍລູກຊາຍອີກຜູ້ໜຶ່ງ. ໂອ້ ມັນກໍຫຼາຍຄົນແລ້ວວ່ະ. ດຽວຊິເຂົ້າໄປແຈ້ງລາວອີກເທື່ອໜຶ່ງກໍໄດ້. ໄດ້ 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 ໄປກຳຊັບລາວອີກແດ່ ກຳຊັບລາວ ພີ່ນ້ອງເອີຍ. ໄປສອງຄົນລະ ເພາະວ່າໄປຂຶ້ນພຸ້ນມັນກໍຂຶ້ນຢູ່ກັບແພດກັບໝໍຄືເກົ່າ. ແຕ່ໄປຫຼາຍຄົນຍັງຫຍຸ້ງຍາກ ລົງດ້ວຍ ຍັງກະເຕັກ ໂອ້ຍ ກາງຄ່ຳກາງຄືນຫຼັບນອນອີກ. ຫຼັບນອນອີກ ມັນວຸ່ນວາຍເລີຍພີ່ນ້ອງເອີຍເນາະ. ເພາະສະນັ້ນກໍເອົາ ໃຫ້ພໍ່ລາວໄປນີ້ຄືສຸດແລ້ວ ເພາະວ່າລາວ ອັນ ໜຶ່ງມາລາວກໍເຄີຍໄປເດ້. ເຄີຍໄປ ລາວກໍ ເຄີຍໄປເທື່ອໜຶ່ງລາວວ່າ ສະອາດລາວວ່າ ໃຫຍ່ລາວວ່າ ພີ່ນ້ອງເອີຍ ໄກລາວວ່າ ປະມານເລີຍສະຫວັນໄປອີກໜ້ອຍໜຶ່ງພຸ້ນແຫຼະລາວວ່າ ຄວາມໄກນັ້ນລາວວ່າ. ໂອ້ ລັບຕັບໃໝ່ແລ້ວມື້ນີ້ນະ. ເອົາຊິພີ່ນ້ອງເອີຍ ໂອເຄ ໂອເຄເນາະ ສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ມື້ອື່ນພໍ້ກັນເຮົາເນາະ. ໄປພີ່ນ້ອງເອີຍ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ແລະພີ່ນ້ອງເອີຍເນາະ ກະ ຄັ້ງແລກເນາະ ເປັນເຄສແລກເນາະ ມື້ອື່ນນີ້ເຮົາບໍ່ຮູ້ທາງໄປທາງນັ້ນແຫຼະ ເຮົາມາຖາມລາຍລະອຽດກ່ອນ ພີ່ນ້ອງເອີຍ ມື້ນີ້ວ່າມັນໄປມັນມາແບບໃດເນາະ. ສະຫຼຸບແລ້ວກະທາງຄລີນິກລາວຫວຽດນີ້ເພິ່ນປະສານແຕ່ລົດນຳສົ່ງເນາະ ແລ້ວກະໂທນັດຄິວທາງນັ້ນໃຫ້ ເພາະວ່າໄປເຮົາບໍ່ຢາກໃຫ້ເສຍເວລາ ໄປແລ້ວຢາກໃຫ້ແບບວ່າໄດ້ຄິວຜ່າຕັດໂລດນະ ເພາະວ່າບໍ່ຢາກໃຫ້ຢູ່ເຫິງ. ແຕ່ວ່າສ່ວນພວກເຮົານີ້ອາດຈະບໍ່ໄດ້ຫຼັບນອນຢູ່ພຸ້ນດອກພີ່ນ້ອງເນາະ ອາດຈະໄປສົ່ງໄວ້ ແລ້ວກະຝາກແພດຝາກໝໍເພິ່ນໄວ້ ແລ້ວເຮົາກະຊິໄດ້ຕີລົດກັບມາເນາະ ຕີລົດກັບມາແລ້ວຟັງເບິ່ງອາການ ບາດນີ້ເພິ່ນຜ່າຕົງຜ່າຕັດແລ້ວເຮົາຈັ່ງຂ້າມໄປ ທ່ຽວໄປເອົານະ ທ່ຽວເອົາເນາະ ເຮົາບໍ່ນອນໄດ໋ພີ່ນ້ອງເອີຍ ເພາະວ່າບໍ່ຮູ້ເນາະ ບໍ່ຮູ້ການຫຼັບການນອນ ບໍ່ຮູ້ວຽກ ບໍ່ຮູ້ຫຍັງຫັ້ນນະເນາະ. ອັນນີ້ກະດຽວຕິດຕາມເບິ່ງນຳກັນພີ່ນ້ອງເນາະ ຊິຫຍຸ້ງຊິຍາກສ່ຳໃດ ມື້ອື່ນຈັ່ງເບິ່ງນຳກັນອີກເນາະ ອາດຊິຕາມຫຼັງເພິ່ນໄປຫັ້ນແຫຼະເນາະ ອາດຈະບໍ່ຍາກ ເພາະວ່າເພິ່ນມີລົດປໍເຕັກຕຶງເນາະ ລົດ ບໍ່ແມ່ນປໍເຕັກຕຶງ ລົດໂລງບານວ່າຊັ້ນຊະເນາະ ມັນອາດຈະງ່າຍຢູ່ ເພາະວ່າເຮົາຕາມຫຼັງເພິ່ນໄປ ແລະ ພີ່ນ້ອງເອີຍ ເອົາຕິດຕາມເບິ່ງກັບພວກເຮົາ ການຕະລຸຍວຽກມື້ອື່ນເນາະ ຊິເປັນຈັ່ງໃດ. ໄປພີ່ນ້ອງເອີຍ ມື້ນີ້ທາງບ່າວຈັນຂໍໂຕກ່ອນເນາະ ຫາກິນເຂົ້າກ່ອນພີ່ນ້ອງເອີຍ ມື້ນີ້ເນາະ ເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ຂອບພະຄຸນຫຼາຍໆ ເບິດສູ່ຜູ້ສູ່ຄົນ ເຈີກັນ ສະບາຍດີເນາະ. ໄປພີ່ນ້ອງເອີຍ.